ເປັນຫຍັງພີ່ນ້ອງເອີຍ ເຮັດກິນແລ້ວກໍບໍ່ຄືເມຍເຮັດໄດ໋ພີ່ນ້ອງເອີຍເນາະ. ກໍເມຍເຮັດກິນຄືວ່າແຊບໂລດຫັ້ນນະພີ່ນ້ອງເອີຍເນາະ. ເອົາແຫຼະ ມື້ໜ້າຊິໄປ ຄັນເຈົ້າຂອງເຮັດບັດຄືບໍ່ໝັ້ນໃຈແນວໃດແນວໜຶ່ງນີ້ແຫຼະພີ່ນ້ອງ. ແຕ່ຄາວຍັງບໍ່ໄດ້ເມຍກໍເຮັດກິນເອງຢູ່ນະ ແຕ່ຄາວໄດ້ເມຍນີ້ ອັນນ່າ ສີມືຕົກພີ່ນ້ອງເອີຍເນາະ. ເປັນຫຍັງຈັ່ງວ່າມີເມຍແລ້ວໃຜກໍຄືກັນ. ເອົາ ຈັກແລ້ວ ຄົນອື່ນຂ້ອຍບໍ່ຮູ້ເດ້ ແຕ່ວ່າຂ້ອຍບັດມີເມຍບັດສີມືທຳກັບເຂົ້າບັດຕົກ ບັດນີ້ວ່າເຮັດກິນບໍ່ແຊບຄືເມຍເຮັດ ບັດນີ້ວ່າຊັ້ນນະ. ບາງຄົນກໍເຮັດແທນເມຍແທນລູກເຂົາໄດ້. ຮະ? ບາງຄົນນະ. ເອົາ ມັນຜູ້ບາງຄົນເນາະ ບັດບໍ່ຈິດບັດເມຍບັດຢາກເຮັດໃຫ້ກິນເນາະ ກໍຊິວ່ານີ້. ເວົ້າເອງວະ. ຊັອດພີ່ນ້ອງເນາະ ມັນຊັອດຄິວກຸ້ມໆເດ້ ບ່ອນອັນນ່າ ມັນລວດມັນດອກພີ່ນ້ອງເອີຍ ລວດເບິດຈັກເລີຍຫັ້ນແຫຼະ ມັນໄໝ້ ແມ່ນເບິດໜ່ວຍມັນ. ຊ່າງເພິ່ນບອກວ່າຕ້ອງປ່ຽນຕົວນີ້ໃໝ່ເລີຍວ່າຊັ້ນນະ. ເຮົາກໍເລີຍວ່າ ເອົ້າ ພຸ້ນແຫຼະ ໄດ້ເງິນໄດ້ຄຳກ່ອນເນາະພີ່ນ້ອງເນາະ. ໄດ້ມາອາບນຳທາງອາເຜີຍກ່ອນພີ່ນ້ອງເອີຍເນາະ. ແຕ່ວ່າລົດນັ້ນບໍ່ໄດ້ລ້າງເລີຍ ລົດຈັກລົດນັ້ນ ບໍ່ໄດ້ລ້າງເລີຍ. ມັນຖືກປະສົບພີ່ນ້ອງເອີຍເນາະ ຖືກປະສົບ ເຮົາໃຊ້ຈ່າຍຫຼາຍຢ່າງຫຼາຍແນວ ແລ້ວເຮົາໝູນນຳບໍ່ທັນພີ່ນ້ອງເອີຍ ກໍເລີຍມັນເປັນແນວນີ້. ເວົ້າມາແລ້ວກໍໄດ້. ໂອ້ໂຫ ທຳອະໄລເນຍ. ໂຕ ເຮັດກິນຢູ່ບ່ອນໃໝ່ເດ້ພີ່ນ້ອງເອີຍ. ມື້ນີ້ບໍ່ແມ່ນຢູ່ເຮືອນຢູ່ຊານເຈົ້າຂອງເດີ ມື້ນີ້ເດີ. ອໍ ທຳເມນູອະໄລ? ຜັດກະເພົາ. ຊິຜັດກະເພົາບໍ່ນີ້? ເອົາແລ້ວພີ່ນ້ອງເອີຍ ທັງສາວມີນາ. ເອົາ ມາທັກທາຍສະບາຍດີ ທັກທາຍສະບາຍດີພໍ່ແມ່ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າ. ອັນນີ້ບໍ່ ອັນນ່າ ເພິ່ນເກັບແມງເມົານະພີ່ນ້ອງເອີຍເນາະ. ແຊບເດ້ ລອງຊິມເບິ່ງ. FC ເຄີຍກິນແດ່ບໍ່ແມງເມົານີ້? ຮະ? ຊິມເບິ່ງດູ. ເບິ່ງ ເບິ່ງ ເບິ່ງ. ໃຫ້ຂ້ອຍຊິມບໍ່? ເບິດໃດ. ຮຶບ ເດີ ເບິ່ງ ເບິ່ງ ເບິ່ງ. ມາພີ່ນ້ອງເອີຍ ແມງເມົາ. ເດີ ມັນເນາະ. ມັນ ແຊບ ແຊບ ແຊບ. ຕົວໃຫຍ່. ມາແລ້ວ ພາຕັ້ງກ້ອງມາເນາະ. ຈະເຮັດຊ່ອຍບໍ່? ບໍ່ ດຽວໃຫ້ໄປນັ່ງ ໄປນັ່ງໃຫ້ເປັນກຳລັງໃຈໃຫ້. ມາເບິ່ງນີ້ແຫຼະເນາະ. ເຮັດກິນຊ່ອຍເມຍຕິ. ເນາະພີ່ນ້ອງ. ເອີຍ ຄັນຜົວເຮັດນະມັນບໍ່ແຊບພີ່ນ້ອງເອີຍເນາະ. ຄັນເມຍເຮັດໄຄແດ່ ມັນບໍ່ຈັກແບບວ່າ ມັນຕິຈາງຕິເຄັມບໍ່ໄດ້ເລີຍ ຄັນເມຍເຮັດນະນະ ພີ່ນ້ອງເອີຍເນາະ. ຄັນຜົວເຮັດນະ ມັນມີແນວຕິ ຈັກໜ້ອຍກະຈາງ ຈັກໜ້ອຍເຄັມ ມັນບໍ່ແຊບ ເອົາໄປມານະ. ບໍ່ແຊບອີ່ຫຼີແມ່ນບໍ່? ເອົາ ເບິ່ງໄປພີ່ນ້ອງເອີຍເນາະ. ຕອນນີ້ກໍໄດ້ ກຳລັງເຮັດຢູ່ເຮັດກິນຢູ່ພີ່ນ້ອງ ພັນປຸກປຸກປຸກປັກ ປຸກປຸກປຸກປັກຢູ່. ທາງສາມີນາກໍໄດ້ແລ້ວແຫຼະພັນນະ. ຍັງ. ເອີ ອອກແມ່ ມາ ອອກຂ້າງນອກພຸ້ນ ໄວໆ ເບິ່ງເນາະ. ອຶບ ໝູສັບເນາະ ສົມວ່າໝູສັບໄວ້ດີພີ່ນ້ອງເອີຍເນາະ. ຫຍັງອັນນີ້? ເອົາລູກຊີ້ນໃສ່. ອ້າວ ກໍລູກຊີ້ນຫັ້ນແຫຼະ. ເປັນຫຍັງ? ໃສ່ລູກຊີ້ນນຳບໍ່ຫວາ? ແມ່ນແຫຼະ. ກຳ ສູດໃໝ່ ສູດຫຼາຍແນວເນາະ. ປະສົມປະສານກັນພີ່ນ້ອງເອີຍເນາະ. ຢູ່ທີ່ເຮືອນອາເຜີຍເດີພີ່ນ້ອງເດີ ຕອນນີ້ເດີເນາະ. ຕອນນີ້ຢູ່ເຮືອນອາເຜີຍ ກິນເຂົ້ານຳກັນ. ຢູ່ເຮືອນເຕັງກໍກິນໄດ້ຢູ່ ແຕ່ວ່າມັນກິນຫຼາຍຄົນຈັ່ງແຊບເນາະ. ລາງເທື່ອລາງທີ ເຮັດຢູ່ເຮັດກິນບັດເພິ່ນເອີ້ນແບບນີ້ນະພີ່ນ້ອງເອີຍ. ລາງເທື່ອລາງທີເຮົາໄປວຽກໄປງານມາແຫຼະ ມາກິນເຂົ້າເຮືອນອາເຜີຍ ຊີ້ນະ ພີ່ນ້ອງເອີຍ. ຊີ້ແຫຼະ ດຳນາແລ້ວກໍມາ. ລາວແລ້ວດຳນາແລ້ວລາວມາ. ຕອນນີ້ກະຜັດກະເພົາເນາະ ຜັດກະເພົາເດີພີ່ນ້ອງເດີ. ເຮັດໃຫ້ກິນດີກວ່າ. ເອີຍ ຜັດກະເພົານີ້ຂ້ອຍຮູ້ສຶກວ່າຂ້ອຍຜັດບໍ່ເປັນບໍ່ຈັກແຫຼະ. ວ່າດະ ນີ້ແຫຼະ ໃຊ່ວ່າເຮັດງານໂຮງງານນັ້ນນະ ເນາະ ເຮັດງານກໍແມ່ນຊິ ແມ່ນເພິ່ນຊິສອນເນາະ ມີແຕ່ເປັນຄົນຕັກຄົນເສີບໄປຊື່. ນະ ເຂົ້າໃຈແລ້ວບໍ່ຄວາມຮູ້ສຶກ? ຫື? ເຂົ້າໃຈແລ້ວບໍ່ຄວາມຮູ້ສຶກ? ຄວາມຮູ້ສຶກວ່າຊັ້ນ ຖາມໝູ່ຢູ່ຮ້ານອາຫານ ຮ້ານອາຫານໝູ່ກໍບໍ່ໄດ້ເຮັດເນາະ ໝູ່ກໍເສີບຄືກັນເນາະ. ອໍ ຊົງຊິ ໂອ້ ໄປຢູ່ຫຼາຍປີແລ້ວເພິ່ນ. ເອີຍ ເຈົ້າຂອງກໍຫຼາຍປີຄືກັນ ຢູ່ ມີ ຢ່າແລະຊະ ເອົາ ເຮັດໄປເດີເນາະ ທາງສາວມີນາ. ອໍ ເຂົາກໍຕ້ອງໃສ່ຊື່. ໂອ້ໂຫ ຢ້ານເດ້ ຢ້ານເນາະ ຢ້ານເດ້ ຢ້ານ. ມີໝູນີ້ໄດ້ມັນຫຍາບ ໜັງມັນນະ. ໜັງມັນກໍບໍ່ໃສ່ແຫຼະ ໃສ່ຫຍັງ? ເອົາສັບໄປໂລດ ມັນຈັ່ງແຊບ. ຄັກແນ່ເດພີ່ນ້ອງເອີຍເນາະ ຊິໄດ້ເນາະ ຢູ່ ເອົາກະທຽມລາວໄປ. ເອົ້າ ຍັງບໍ່ໄດ້ເອົາມາບໍ່? ບໍ່. ຂ້ອຍກິນ ລັກກິນອັນນ່າ ແມງເມົາອີກກ່ອນ. ແຊບແລ້ວເນາະ ມັນແຊບພີ່ນ້ອງເອີຍເນາະ. ກິນບໍ່ແມງອັນນັ້ນນະ? ແມງ ບໍ່ໃຫ້ກິນນະ. ແມງກະສາບ ເອົາອອກໄປເນາະ. ກວນແມງສາບໃຫ້ກັນກິນ ສາວມີນານີ້ ບໍ່ໄດ້ ບໍ່ໄດ້ ເຫັນວ່າເຮັດກິນບໍ່ເປັນກໍໄດ້ເນາະ. ນັ້ນແຫຼະພີ່ນ້ອງເອີຍເນາະ ກໍຖືວ່າມາເຮືອນອາເຜີຍເພິ່ນມື້ນີ້ກໍໄດ້ ກິນເຂົ້ານຳກັນ. ໂອ້ ນ້ອງອາເຜີຍ ສະບາຍດີເດີ ເຜີຍເດີ ສະບາຍດີ ສະບາຍດີ. ໃຜອຶດບ່ອນນັ່ງບໍ່? ສະບາຍດີ. ອາຫຍັງ? ຮະ? ເອົາໄປຫຍັງຢາງມັດຜົມ? ເຮັດກະທຽມນະເຮີ້ຍ. ກະທຽມພີ່ນ້ອງເອີຍເນາະ. ແມ່ນ ມາ ມາ ນີ້ບໍ່? ເບິ່ງໄປນຳກັນເດີພີ່ນ້ອງເດີເນາະ. ບ່າວຈິກກະຫາກະມາແຕ່ຄ່ຳ ບາງຄ່ຳນີ້ແຫຼະພີ່ນ້ອງເອີຍເນາະ. ໄປວຽກໄປງານຮອບທີມຮອບແດນ ບັດມາຄາຢູ່ເຮືອນຕົວເອງ. ຍາມນີ້ມັນເປັນຍາມຝົນເດ້ພີ່ນ້ອງເອີຍເນາະ. ເປັນຍາມຟ້າຍາມຝົນແຫຼະ ມາຄາຢູ່ເຮືອນຕົວເອງ. ລົດນະ. ເອົາກະທຽມ. ມີແຕ່ວ່າຄືຊິແນວນີ້ແຫຼະພີ່ນ້ອງເອີຍເນາະ ບ່າວຈິດກໍໄດ້ຢູ່ ມາແຕ່ວຽກຢູ່ມື້ນີ້ນະ ມາແຕ່ວຽກແລ້ວບ່າວຈິດກໍມາພັກຜ່ອນ ມາກິນເຂົ້າກິນນ້ຳ. ຊຶບ ຊີມອີກບໍ່? ຮະ? ຊີມອີກບໍ່? ໂອ້ ໃຫ້ຂ້ອຍຊີມດ້ວຍໄດ໋ ມັນຫຼາຍເດ້ ມັນໜ້ອຍ ໃຫ້ຂ້ອຍຊີມດ້ວຍເດ້ ມັນເບິດໄດ໋ເນາະ. ຖ້າມັນຫຼາຍເນາະ. ມາເດີພີ່ນ້ອງ ມາກິນແມງເມົານຳກັນ ຜູ້ໃດແດ່ເຄີຍກິນແມງເມົາ? ຍຶບ ຊຶບ ແຊບເນາະ ແຊບເນາະ. ກິນຂອງທຳມະຊາດພີ່ນ້ອງເອີຍເນາະ ເປີດໄຟແລ້ວກະມັນບິນມາ. ເອົາ ຊຶບ ກະທຽມ. ໂອ້ຍ ແມງເມົາ ແມງເມົາ ເປັນຕາແຊບພີ່ນ້ອງເອີຍເນາະ. ໄປກິນແລ້ວ. ຫຶ? ບໍ່ກິນແລ້ວບໍ່? ເຈົ້າບໍ່ກິນບໍ່? ຮະ? ກິນຢູ່. ນະ ກັບກິນພ້ອມກັນໄດ້ເນາະ. ຄັກເລີຍພີ່ນ້ອງ. ໂອ້ຍ ແມງເມົາເນາະ. ແຕ່ມັນໜ້າກິນແມງເມົາພີ່ນ້ອງ. ຄືມັນເຄັມໆແທ້. ຂົ້ວເອງຕີເອງ. ໃສ່ເກືອຫຼາຍໂພດ. ໃຫ້ເພິ່ນເຮັດໄປເດີພີ່ນ້ອງເດີ. ເບິ່ງສາວມີນາເພິ່ນເຮັດ. ນ້ຳມັນລະໝົດແລ້ວເນາະ. ຫຶ? ນ້ຳມັນ ໃຫ້ຂ້ອຍໄປເອົານ້ຳມັນອີກບໍ່ນີ້? ນ້ຳມັນ ເອົາເຜີຍເບິດເລີຍນ້ຳມັນນະ. ຮ້ານນີ້ ເບິ່ງດູເຮີ້ຍ. ພຸ້ນ ຢູ່ຫິ້ງຫັ້ນແຫຼະ. ຫິ້ງບໍ່? ຫາເບິ່ງ ຫາເບິ່ງ ຫາເບິ່ງໄດ້ບໍ່ ຈັ່ງເວົ້ານະ. ເອົາ ເຫັນຂວດມັນຂະໜົມ. ເບິດແລ້ວ ເບິດແລ້ວ ເບິດແລ້ວວ່າຊັ້ນ. ໄປເອົາໄວ້ກະທະໃໝ່. ໄປແນ່ ເອົາໄປ ເອົາມາແລ້ວ. ນ້ຳມັນ ຕ້ອງລໍຖ້ານ້ຳມັນກ່ອນ. ຍາກແດ່ນີ້ ບໍ່ພິກແລ້ວນີ້. ຄືເອົາຂວດໃຫຍ່ໃຊ່ປະ? ເອົາຂວດໃຫຍ່ ມື້ໃດກໍກິນຢູ່ ມື້ໃດກໍກິນຢູ່ເນາະ. ເອີ. ອ່ະ ເອົາເຜັດບໍ່? ໂອ້ ບໍ່ເລີຍ ທຳມະດາ ທຳມະດາ. ໂອ້ ເອົາເຜັດເນາະ. ເຈັບປາກອີກແລ້ວ. ເປັນຫຍັງອີກ? ປາກເປື່ອຍ. ໂອ້ ຄືວ່າກິນນ້ຳຢູ່ເດ້ພີ່ນ້ອງເອີຍ. ເຈົ້າກິນບໍ່ຫຼາຍ. ກິນນ້ຳບໍ່ຫຼາຍບໍ່? ເປັນເລື້ອຍໆ ບໍ່ຈິນນະ ບໍ່ຢູ່ ເຮັດແລ້ວຍັງບໍ່ພໍເດືອນໃຊ່ບໍ່ຢູ່ ເປັນກະ ເຊົາເປັນອີກຕິ. ເບິ່ງລາວເຮັດກິນກ່ອນເຮີ້ຍ. ມື້ໜ້າຈະເຮັດໃຫ້ກິນເດ້ ເຮັດໃຫ້ກິນເດີມື້ໜ້າ. ໂອ້ ຊິກິນໄດ້ຢູ່ບໍ່ນະ? ຢາກຢ່ານະນີ້ ຊິກິນແມງເມົາອ້າງ FC ນີ້. ມັນບໍ່ຫຼາຍແມງເມົາ. ແຊບໆ. ເຮືອນຄົວລາວ ພີ່ນ້ອງເອີຍເນາະ. ອັນນີ້ລະປູກະໂລເລີຍເນາະ ລະປູຕາກະໂລ. ເອົາໄປຕີເປືອງຄືກັນ. ເອີ ແລ້ວກະເຊັດ ແລ້ວກະລ້າງ ຮອດວຽກ ວາງວຽກວາງງານ. ເປື້ອນຢູ່ເນາະ ເຮືອນ. ເປື້ອນແທ້ເປື້ອນວ່າໄດ້ຫຍັງ ໄປອັນນັ້ນແຮງເປື້ອນ. ໄດກະນັ້ນແຫຼະພີ່ນ້ອງເອີຍ ໄດກະເສຍແລ້ວບັດນີ້ແຮງກະເຕັກ. ມາອາບນ້ຳເຮືອນນະເພີຍ ບັດຊິຊື້ໃໝ່ກະ 2000 ພຸ້ນຕິ 2000 ພຸ້ນ. ງົບຍັງບໍ່ມີເລີຍເພີຍ. ຊັ້ນແມ່ນເຮົາໄປຊື້ມາໃສ່ຕັ້ງແຕ່ວານມາຊື່ນີ້ ມາໃສ່ນ້ຳເຮືອນນະເພີຍໄດ້ພີ່ນ້ອງເອີຍ ຊຸມື້ນີ້. ໄດມັນຫາກບໍ່ແມ່ນໄດແບບຄືແບບໄດປຸ່ມເດ້ ມັນເປັນໄດຕັ້ງ ເພາະວ່າຄາວຕະກີ້ເພິ່ນຖັງໃສ່ສະເພາະໄດຕັ້ງພີ່ນ້ອງເອີຍເນາະ. ແມ່ນ ກໍເລີຍລົດລາຍານພາຫະນະ ບໍ່ໄດ້ລຸງບໍ່ໄດ້ລ້າງມັນພີ່ນ້ອງເອີຍ. ແຕ່ພໍ່ເພິ່ນຍັງບໍ່ຮູ້ເດ້ນີ້ວ່າໄຫຼ ຍັງບໍ່ພໍເວົ້າດອກ ດຽວລາວຊິອຸກໃຈ. ແມ່ນ ໄຫຼກະຕາຍ. ມັນອັນນັ້ນເດ້ ມັນໄຟອັນນັ້ນພີ່ນ້ອງເອີຍເນາະ. ບໍ່ຈິດເປີດວ່າຊິລ້າງລົດເນາະ ບໍ່ຈິດເປີດວ່າຊິລ້າງລົດ ແຕ່ອັນນ່າ ໄຟຟ້າ ສົງໄສໄຟຟ້າມັນຊັອດພີ່ນ້ອງເນາະ ມັນຊັອດຄິວກຸ້ມໆເດ້ ບ່ອນອັນນ່າ ມັນລວດມັນດອກພີ່ນ້ອງເອີຍ ລວດເບິດຈັກເລີຍຫັ້ນແຫຼະ ມັນໄໝ້. ແມ່ນ ເບິດໜ່ວຍມັນ ຊ່າງເພິ່ນບອກວ່າຕ້ອງປ່ຽນຕົວນີ້ໃໝ່ເລີຍວ່າຊັ້ນນະ. ເຮົາກໍເລີຍວ່າ ເອົ້າ ພຸ້ນແຫຼະ ໄດ້ເງິນໄດ້ຄຳກ່ອນເນາະພີ່ນ້ອງເນາະ. ໄດ້ມາອາບນຳທາງອາເຜີຍກ່ອນພີ່ນ້ອງເອີຍເນາະ. ແຕ່ວ່າລົດນັ້ນບໍ່ໄດ້ລ້າງເລີຍ ລົດຈັກລົດນັ້ນບໍ່ໄດ້ລ້າງເລີຍ. ມັນຖືກປະສົບພີ່ນ້ອງເນາະ ຖືກປະສົບ ເຮົາໃຊ້ຈ່າຍຫຼາຍຢ່າງຫຼາຍແນວ ແລ້ວເຮົາໝູນນຳບໍ່ທັນພີ່ນ້ອງເອີຍ ກໍເລີຍມັນເປັນແນວນີ້. ເວົ້າມາແລ້ວກໍໄດ້ ເອົາ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ບໍ່ຈິດກັບສາມີນານີ້ເດີເນາະ ໃຫ້ຜ່ານວິກິດນີ້ໄປໄດ້. ສູ້ໆຢູ່ພີ່ນ້ອງເອີຍເນາະ ບືນໆ. ເນາະ. ມີແຕ່ແນວ ມີແຕ່ແນວ ແມ່ນ ຍາກທາງໃກ້ບາດນີ້ພີ່ນ້ອງເອີຍເນາະ. ມີແຕ່ພຸ້ນແຫຼະ ພໍໄດ້ໃຊ້ເຂົ້າຫ້ອງນ້ຳຫ້ອງໃນ ເວລາກາງເດິກໆ ກໍມາຕັກເອົານຳລາວພີ່ນ້ອງເອີຍເນາະ ພໍໄດ້ແກ້ໄຂໄປ. ແຕ່ວ່າມາອາບແຖວນີ້ ມາອາບນຳລາວ. ເບິ່ງ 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 ບໍ່ຢ້ານຄົນນະມຶງນີ້ຮະ. ເວົ້າມາເດີພີ່ນ້ອງເດີເນາະ. ໂອ້ຍ ເລີ່ມຫອມແລ້ວໄດ໋ເຮີ້ຍ. ເຮີ້ຍ ໝໍຂວັນເອົາຜັກກະເພົາມາແລ້ວບໍ່ ຫຼືວ່າເຈົ້າບໍ່ໄປເອົາມາ? ເອົາຫຍັງນະ? ໃບກະເພົານະ. ຢູ່ໃສນະ? ອ່ານວ່າຢູ່ໃສນະ? ມີ ໂອ້ ເນາະ ໃບກະເພົາ. ເອົາມາ ສາມີນາເອົາມາ. ອັນນີ້ນະ ມັນຜັກອີ່ຕູໄທ ບ້ານເຮົາເອີ້ນ ອີ່ຕູໄທ. ບໍ່ໄດ້ກິນໃດພີ່ນ້ອງເອີຍເນາະ. ຫາກໍມາກິນ ຫາກໍມາຮູ້ຈັກຫວ່າງວ່າ ຜັດກະພົງກະເພົານີ້ແຫຼະ. ສ່ວນມາກນະໄຮ່ມັນບໍ່ຢາກອັນນັ້ນນີ້ ເຮົາ ເວລາໄຮ່ມັນຂຶ້ນຖຽງ ໄຮ່ໄກ່ນີ້ ເປັນຫຍັງ? ເຮົາເອົານີ້ແຫຼະໄປສຽບໃສ່ ວ່າດອກ ແມ່ນ ມັນດີ ມັນໄລ່ ວ່າເຫັນຜົນຢູ່ ກັບໃບບິກເນາະ. ໃບບິກນີ້ກໍ ໃບບິກໃນເສື້ອຢູ່ ເຫັນຜົນຢູ່ເດ້ ໃບບິກກໍໄດ້. ໃສ່ນ້ຳຕານກ່ອນ. ເບິ່ງ ຮ້າຍບໍ່ເປັນໄດ໋ນີ້ ຫ້ວຍ ເຮີ້ຍ ເວົ້າຫຍອກມາເດີພີ່ນ້ອງ. ດຽວນີ້ແຫຼະເດີພີ່ນ້ອງເດີເນາະ ທາງບໍ່ຈິດກໍໄດ້ ເລີ່ມຫອມກັນເຂົ້າມາແລ້ວພີ່ນ້ອງເອີຍເນາະ ເລີ່ມຫອມມາແລ້ວ. ໂອ້ຍ ເລີ່ມເຈັບປາກອີກແລ້ວ ບໍ່ພໍຮອດເດືອນເປັນອີກແລ້ວພີ່ນ້ອງເອີຍ. ເປັນຫຍັງ ມັນເປັນນຳຄົນໃດພີ່ນ້ອງເອີຍເນາະ ເລື່ອງປາກນີ້ ບາງຄົນກໍ ເປັນໄປເລີຍ. ລາງເທື່ອທີ່ມັນເປັນເອງຂອງບໍ່ຈິດນະ ລາງເທື່ອທີ່ແຂ້ວຕົວເອງຖືກ. ເອົາໝາກແຕງປັດໄດ້ບໍ່? ເອົາໝາກແຕງ. ບໍ່ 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 ເຄີຍບໍ່ນະ ແນວມັນບໍ່? ມີໝາກຖົ່ວໃສ່ແຮງແຊບເນາະ. ແມ່ນ ໝາກແຕງມັນຈາງ. ໃສ່ໂລດ. ຈາງນະ. ໃສ່ບໍ່ໄດ້ ຢູ່ຖຽງແມ່ຄົວນະ ເນາະ. ຕົວເອງເຮັດກິນບໍ່ເປັນກໍຍັງມາເວົ້ານີ້ຕິ. ຢ່າແຫຼະ ສະເຫີຍ ເຮັດໂລດ ເຮັດໂລດ ໃສ່ໄດ້ເນາະ. ຫອມແລ້ວພີ່ນ້ອງເອີຍ ຫອມກຸ້ມໆ. ເອົານີ້ ເຫິງບໍ່ໄດ້ຊິໃສ່ອັນນີ້. ໂອ້ຍ ມັນສຸກພຸ້ນ. ມັນສຸກພຸ້ນບໍ່? ໃສ່ຕອນນີ້ມັນກໍບໍ່ຫອມເດ້. ມັນສຸກພຸ້ນບໍ່ຈັ່ງໃສ່? ແມ່ນໆ. ມື້ນີ້ມານັ່ງເຝົ້າແມ່ຄົວພີ່ນ້ອງເອີຍ ມື້ນີ້. ເບິ່ງ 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 ພີ່ນ້ອງເອີຍ ບໍ່ເຄີຍແລ້ວ ບໍ່ເຄີຍເຮັດແລ້ວພີ່ນ້ອງເອີຍເນາະ. ເຄີຍກໍວ່າໂລດ. ບໍ່ໄດ້ ຂ້ອຍບໍ່ເຄີຍເດ້. ຢ້ານແຕ່ມີໃຜເຮັດ. ເປັນຫຍັງພີ່ນ້ອງເອີຍ ເຮັດກິນແລ້ວກໍບໍ່ຄືເມຍເຮັດໄດ໋ພີ່ນ້ອງເອີຍເນາະ. ກໍເມຍເຮັດກິນຄືວ່າແຊບໂລດຫັ້ນນະພີ່ນ້ອງເອີຍເນາະ. ເອົາແຫຼະ ມື້ໜ້າຊິໄປ. ຄັນເຈົ້າຂອງເຮັດບັດຄືບໍ່ໝັ້ນໃຈແນວໃດແນວໜຶ່ງນີ້ແຫຼະພີ່ນ້ອງ. ແຕ່ຂ້າຍັງບໍ່ໄດ້ເມຍກໍເຮັດກິນເອງຢູ່ນະ. ແຕ່ຂ້າ ແຕ່ຂ້າໄດ້ເມຍນີ້ຊິ ອັນນ່າ ສີມືຕົກພີ່ນ້ອງເອີຍເນາະ. ເຮັດ ເປັນຫຍັງຈັ່ງວ່າມີເມຍແລ້ວໃຜກໍຄືກັນ? ເອົາ ຈັກແລ້ວ ຄົນອື່ນຂ້ອຍບໍ່ຮູ້ເດ້ ແຕ່ວ່າຂ້ອຍບັດມີເມຍບັດສີມືທຳກັບເຂົ້າບັດຕົກ ບັດນີ້ວ່າເຮັດກິນບໍ່ແຊບຄືເມຍເຮັດ ບັດນີ້ວ່າຊັ້ນນະ. ຄົນກໍເຮັດແທນເມຍແທນລູກເຂົາໄດ້. ຮະ? ເອົາ ມັນຜູ້ບາງຄົນເນາະ ບັດບໍ່ຈິດບັດເມຍບັດຢາກເຮັດໃຫ້ກິນເນາະ ກໍຊິວ່ານີ້. ເວົ້າເອງບໍ່? ເວົ້າເອງ. ບໍ່ ຂ້ອຍເຄີຍເຮັດແລ້ວ ບັດໃດບັດນັ້ນເນາະ. ກໍຊິວ່າ ຢ່າແຫຼະພີ່ນ້ອງເອີຍ ມັນ ເຄີຍເຮັດນັ້ນແຫຼະ ເຮັດກິນບັດໃດ ມີແຕ່ວ່າ ບໍ່ໄດ້ ບໍ່ໄດ້ ບໍ່ຜ່ານ ບໍ່ຜ່ານ. ເຈົ້າຫັ້ນບໍ່? ໂຢ. ໝາກແຕງນ້ອຍໆນະແຊບ. ນີ້ມັນແກ່. ປາໂຕ ສາມີນາ ຫອມບໍ່? ກຳລັງທຳກັບຂ້າວ ພີ່ນ້ອງເອີຍເນາະ. ໂອ້ ເປັນຕາແຊບຢູ່ນີ້ເນາະ. ຄືຢູ່ບໍ່? ຄືຢູ່ ຄືຢູ່. ເປັນແມ່ຂອງລູກຈະໄດ້ຢູ່ບໍ່? ໂອ້ ໄດ້ ໄດ້ເບິດ. ຈະເວົ້າໃຫ້ແມ່. ໄດ້ຢູ່ ໄດ້ຢູ່. ຮະ? ໄດ້ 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 ໄດ້ບໍ່? ໄດ້ແຫຼະເນາະ. ສັງເວົ້າ ສັງເວົ້າອີ່ຫຼີນີ້ເນາະພີ່ນ້ອງ. ຈັກຊິກິນຫຍັງແລ້ວມື້ນີ້ ໝູກໍຫຼາຍແລ້ວບາດນີ້. ຮະ? ທັງລູກຊີ້ນແດ່ ທັງໝາກແຕງແດ່ບາດນີ້. ເອົ້າ ຊິກິນເບິດບໍ່ ສ່ຳນັ້ນແຫຼະ. ເບິດ. ເອົ້າ ກັບໃບກະເພົານີ້ ລ້າງກ່ອນຕິ. ເອົາ ຍັງບໍ່ລ້າງບໍ່ຊັ້ນ. ພີ່ນ້ອງເອີຍເນາະ ກໍຢາກເປື້ອນໆແດ່ເດີພີ່ນ້ອງເດີ. ພຸ້ນນະ ດຽວຍັງຊິໄດ້ລ້າງຢູ່ດອກ. ດຽວໃຫ້ເຈົ້າຂອງເຮືອນເພິ່ນລ້າງອີກ. ບໍ່ສຸກບໍ່? ໝູນະຍັງບໍ່ສຸກຢູ່. ຫາກກິ່ນຫອມ ມັນບໍ່ຄືແກັດໃດເນາະ. ແຕ່ວ່າເລີ່ມ ໂອ້ ບໍ່ຈິດໄປຖາມແກັດລະ 5-6 ພັນພຸ້ນ ພີ່ນ້ອງເອີຍ. ຖາມແຕ່ຄາວຕະກີ້ ບໍ່ແມ່ນຄາວແລ້ວ ຊ່ວງນ້ອງແຕ ບໍ່ແມ່ນໄຟສາຍເຈົ້າ ຄືເປີດໄປເລີຍ. ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າມື້ນີ້ທຳກັບເຂົ້າເດີພີ່ນ້ອງເດີເນາະ. ດຽວຊິໄດ້ຕັດຄລິບລົງໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກ່ອນເນາະ. ໂຕ ເອົາ ພີ່ນ້ອງ FC ເປັນກຳລັງໃຈໃຫ້ທັງບໍ່ຈິດ ແລະກະສາວມີນາແດ່ເດີພີ່ນ້ອງເດີ.